ານປະຊາຊົນແຂວງອັດຕະປື ຕັດສິນເກົ້າຈຳເລີຍ ລະເມີດລະບຽບການຄຸ້ມຄອງເງິນຕາຕ່າງປະເທດ, ການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ແລະ ການຄິດໄລ່ດອກເບ້ຍສູງ. ຂ່າວສານອອນລາຍແຂວງອັດຕະປືລາຍງານວ່າ ວັນທີ 16 ກໍລະກົດ 2026 ທີ່ຫ້ອງປະຊຸມຂອງສານປະຊາຊົນແຂວງອັດຕະປື ໄດ້ພິຈາລະນາຕັດສິນຄະດີອາຍາເລກທີ 64/ຄຕອ ລົງວັນທີ 20 ເມສາ 2026 ຕາມຄຳຕັດສິນເລກທີ 89/ຄຕອ ລົງວັນທີ 16 ກໍລະກົດ 2026 ກ່ຽວກັບການກະທຳຜິດຂອງເຈົ້າກຳທົ່ວໄປ ຫຼື ບຸກຄົນທົ່ວໄປ ທີ່ຕິດພັນກັບເງິນຖືກເສຍຫາຍຈາກການກະທຳຜິດຂອງພະນັກງານທີ່ສໍ້ລາດບັງຫຼວງຢູ່ແຂວງອັດຕະປື, ເຊິ່ງມີຈຳເລີຍທັງໝົດເກົ້າຄົນ, ຍິງຫົກຄົນ. ຜ່ານການຄົ້ນຄວ້າພິຈາລະນາຂໍ້ມູນຫຼັກຖານຕ່າງໆໃນສຳນວນຄະດີ ແລະ ຜົນຂອງການໄຕ່ສວນຢ່າງລະອຽດຄົບຖ້ວນຮອບດ້ານ ແລະ ພາວະວິໄສແລ້ວ, ຈຶ່ງໄດ້ຕັດສິນຄະດີດັ່ງກ່າວຕາມຂໍ້ມູນຫຼັກຖານ ແລະ ກົດໝາຍ, ເຊິ່ງໄດ້ພິຈາລະນາຕັດສິນເກົ້າຈຳເລີຍ ມີຄວາມຜິດໃນສະຖານໂທສານຸໂທດມາດຕາ 285 ການລະເມີດລະບຽບການຄຸ້ມຄອງເງິນຕາຕ່າງປະເທດ, ມາດຕາ 279 ການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ແລະ ມາດຕາ 298 ການຄິດໄລ່ດອກເບ້ຍສູງຂອງປະມວນກົດໝາຍອາຍາປີ 2017 ລົງໂທດຕັດອິດສະຫຼະພາບພວກຈຳເລີຍຄື ໜຶ່ງ ທ້າວ ອະນຸກອນ ໄຊມະນີ ຈຳເລີຍທີໜຶ່ງ ຖືກຕັດອິດສະຫຼະພາບທັງໝົດ 1 ປີ ໃຫ້ປະຕິບັດ 5 ເດືອນ 11 ວັນ, ສ່ວນທີ່ເຫຼືອນັ້ນພາກໄວ້ ແລະ ປັບໃໝ 10 ລ້ານກີບ ແລະ ໃຊ້ແທນເງິນ 117,714,000 ກີບ, ຄະນະສະເພາະກິດຮັກສາໄວ້ ສົ່ງຄືນໃຫ້ແກ່ລັດ. ສອງ ນາງ ທິດສະໄໝ ຊາພັກດີ ຈຳເລີຍທີສອງ ຖືກຕັດອິດສະຫຼະພາບທັງໝົດ 1 ປີ ພາກໄວ້ທັງໝົດ ແລະ ປັບໃໝ 10 ລ້ານກີບ, ໃຊ້ແທນເງິນສ່ວນຕ່າງທີ່ໄດ້ຈາກການກະທຳຜິດ 2,020,958,000 ກີບ ຄືນແກ່ລັດ. ສາມ ນາງ ວັນວິໄລ ໄຊເສນາ ຈຳເລີຍທີສາມ ຖືກຕັດອິດສະຫຼະພາບທັງໝົດ 1 ປີ ພາກໄວ້ທັງໝົດ ແລະ ປັບໃໝ 10 ລ້ານກີບ, ໃຊ້ແທນເງິນສ່ວນຕ່າງທີ່ໄດ້ຈາກການກະທຳຜິດ 3,400,964,000 ກີບ ຄືນໃຫ້ແກ່ລັດ. ສີ່ ນາງ ດາວິນ ມະນີວົງ ຈຳເລີຍທີສີ່ ຖືກຕັດອິດສະຫຼະພາບທັງໝົດ 1 ປີ ໃຫ້ປະຕິບັດ 5 ເດືອນ 24 ວັນ, ສ່ວນທີ່ເຫຼືອພາກໄວ້ ແລະ ປັບໃໝ 10 ລ້ານກີບ, ໃຊ້ແທນເງິນສ່ວນຕ່າງໄດ້ຈາກການກະທຳຜິດ 5,054,100,000 ກີບ ຄືນແກ່ລັດ. ຫ້າ ນາງ ນ້ອຍເພັດຕາ ກິດຕິຍະລາດ ຈຳເລີຍທີຫ້າ ຖືກຕັດອິດສະຫຼະພາບທັງໝົດ 1 ປີ ໃຫ້ປະຕິບັດ 5 ເດືອນ 24 ວັນ, ສ່ວນທີ່ເຫຼືອພາກໄວ້ ແລະ ປັບໃໝ 10 ລ້ານກີບ. ຫົກ ນາງ ສຸດສະໜາ ຈັນທະວີສຸກ ຈຳເລີຍທີຫົກ ຖືກຕັດອິດສະຫຼະພາບທັງໝົດ 1 ປີ ໃຫ້ປະຕິບັດ 5 ເດືອນ 24 ວັນ, ສ່ວນທີ່ເຫຼືອພາກໄວ້ ແລະ ປັບໃໝ 10 ລ້ານກີບ. ຈຳເລີຍຫ້າ ແລະ ຈຳເລີຍຫົກ ໃຊ້ແທນເງິນສ່ວນຕ່າງທີ່ໄດ້ຈາກການກະທຳຜິດ 13,078,102,000 ກີບ ຄືນແກ່ລັດ. ເຈັດ ນາງ ໄພຈິດ ສິມມະລາດ ຈຳເລີຍທີເຈັດ ຖືກຕັດອິດສະຫຼະພາບທັງໝົດ 1 ປີ ພາກໄວ້ ແລະ ປັບໃໝ 10 ລ້ານກີບ, ໃຊ້ແທນເງິນສ່ວນຕ່າງທີ່ໄດ້ຈາກການກະທຳຜິດ 555,523,000 ກີບ ຄືນແກ່ລັດ. ແປດ ທ້າວ ແອນິງ ສະໝອນ ຈຳເລີຍທີແປດ ຖືກຕັດອິດສະຫຼະພາບທັງໝົດ 1 ປີ ພາກໄວ້ ແລະ ປັບໃໝ 10 ລ້ານກີບ, ໃຊ້ແທນເງິນສ່ວນຕ່າງທີ່ໄດ້ຈາກການກະທຳຜິດ 3,282,978,600 ກີບ ຄືນແກ່ລັດ. ເກົ້າ ທ້າວ ສຸລິຈັນ ບຸດຕະວົງ ຈຳເລີຍທີເກົ້າ ຖືກຕັດອິດສະຫຼະພາບທັງໝົດ 1 ປີ ໃຫ້ປະຕິບັດ 6 ເດືອນ 7 ວັນ, ສ່ວນທີ່ເຫຼືອນັ້ນພາກໄວ້ ແລະ ປັບໃໝ 10 ລ້ານກີບ, ໃຊ້ແທນເງິນສ່ວນຕ່າງທີ່ໄດ້ຈາກການກະທຳຜິດ 258,500,000 ກີບ ຄືນແກ່ລັດ. ພ້ອມນັ້ນໃຫ້ພວກຈຳເລີຍຮັບຜິດຊອບຄ່າໃຊ້ຈ່າຍໃນການດຳເນີນຄະດີຂອງເຈົ້າໜ້າທີ່ສະເພາະກິດຂອງແຂວງ ແລະ ຮັບຜິດຊອບຄ່າທຳນຽມສານ.